ຊ້ຊີວິດໃນກຸງເທບໂດຍເງິນ 5,000 ບາດໃນ 1 ເດືອນ. ດຽວມາເບິ່ງກັນວ່າຊິຮອດເດືອນຫຼືບໍ່ ຫຼືຊິເປັນຈັ່ງໃດ. ມື້ນີ້ກໍເປັນມື້ທີໜຶ່ງຂອງການໃຊ້ເງິນເລີຍເນາະ, ເຊິ່ງກໍຄືຈະກົດອອກມາແລ້ວ 2,000 ເພາະວ່າຈະພາກັນໄປຊື້ຂອງມາຕຸນໄວ້, ບໍ່ວ່າຊິເປັນຂອງໃຊ້ຫຼືວ່າຂອງກິນ. ມາມ່ານີ້ກໍເອົາໄປເລີຍໜຶ່ງລັງ. ມື້ນີ້ເຮົາກັບເອື້ອຍກໍພາກັນມາຊື້ຂອງຢູ່ທີ່ບິກຊີເດີ, ມານຳກັນສາມຄົນ, ສາມເອື້ອຍນ້ອງຂອງເກົ່າ. ຊາເລັນນີ້ຈະໃດກໍຕ້ອງຝາກທຸກຄົນຕິດຕາມນຳເດີວ່າຊິລອດຫຼືຊິລ່ວງ. ໄດ້ມາມ່າແລ້ວໜຶ່ງກ່ອງ, ຕໍ່ມາກໍຈະມາເອົາປາກະປ໋ອງເນາະ, ເລືອກໄປເປັນສາມແມ່ຄົວເດີ, ເພາະວ່າກິນແຕ່ນ້ອຍເທົ່າໃຫຍ່, ອັນນີ້ນະແຊບອີ່ຫຼີ. ຂອງກິນກະໄດ້ເທົ່ານີ້ລະ, ດຽວຈະພາກັນໄປຊື້ໃນໂຊນຂອງໃຊ້ຕໍ່, ເພາະວ່າຍັງບໍ່ທັນໄດ້ອີ່ຫຍັງຄົບຊ້ຳ. ເຢ ໄດ້ຄົບໝົດແລ້ວ, ດຽວເຮົາກໍຈະໄປຈ່າຍເງິນກັບທຸກຄົນ. ເຫັນໜ້ອຍໆແບບນີ້ນັ້ນກໍຄືໝົດໄປຕ້ອງວ່າພັນກວ່າເດີ, ເກືອບ 2,000 ເລີຍເນາະ. ແຕ່ບໍ່ເປັນຫຍັງ ເພາະວ່າເຮົາມີສາມຄົນ ຫານກັນກໍເຫຼືອຄົນລະໜ້ອຍແລ້ວ. ຂາກັບກໍນັ່ງອີຕຸກຕຸກກັບເດີ ເພາະວ່າບໍ່ຢາກຍ່າງເຂົ້າຊອຍ ມັນໄກໂພດ. ພໍຮອດຫ້ອງກໍຄືຈັກຫອບອີ່ຫຍັງບໍ່ລຸງບໍ່ລິງຊຸມເຈົ້າ ເພາະວ່າສັ່ງຂອງມາຫຼາຍໂພດ. ສົມແລ້ວກັບຕົ້ນເດືອນທີ່ເງິນເດືອນອອກ, ພໍທ້າຍເດືອນກໍຄືຫງອຍໝົດຊຸຄົນ.